ໂອ້ ນີ້ໆໆ ທ່ານຜູ້ຊົມ ໝາກຢາສູບນີ້ເດ້ນີ້. ອັນນີ້ມັນເປັນ ໂຕມັນເປັນໝາກ ເອົາໝາກໂຕນີ້ແຫຼະ ເຂົາເຈົ້າຕາກແດດໄວ້ ແລ້ວກໍໄປປູກ. ນີ້ ໂຕນີ້ໃບມັນນີ້. ເງິນຫຼາຍປັນກັນຫຼືບໍ່ ເງິນນະ? ປັນກັນແຫຼະ ພາເມຍນະ ບໍ່? ບໍ່ມີເງິນເລີຍນະ. ໂຕບໍ່ຄືນເອົາເມຍບໍ່? ປະເລີຍບໍ່? ຮະ? ປະເລີຍ. ໂອ້ ປະເລີຍ. ບັດຄິດຮອດເຮັດໄດ້ຊະ ຫາເມຍໃໝ່ບໍ່? ສັງເກດເບິ່ງໃບມັນກະຈະຄ້າຍຄືໃບອີ່ຫຍັງ ໃບຜັກກາດຍາວໆນີ້ນະ. ເອົາ ທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ບ່າວສົມບູນກໍເຂົ້າມາເລາະບ້ານທ່ານຜູ້ຊົມ ເພາະວ່າບໍ່ໄດ້ເຂົ້າມາເລາະດົນແລ້ວນະ ຕັ້ງແຕ່ເມືອບ້ານ ເມືອສົງການປີໃໝ່ພຸ້ນແຫຼະ. ກັບມາຢູ່ເຂດຊົນນະບົດຄືເກົ່າ ກະຍ່າງເຂົ້າມາເລາະບ້ານ ມາເບິ່ງວິຖີຊີວິດຂອງຊາວບ້ານຄືເກົ່າເດີທ່ານຜູ້ຊົມ. ແຕ່ທ່ານລະຊິພາທ່ານຜູ້ຊົມເລາະຍ່າງເບິ່ງບັນຍາກາດພາຍໃນບ້ານ. ຄືໝູ ໝູຕົວດຽວບໍ່? ໂອ້ ລ້ຽງງ່າຍດີ. ໝູຕົວໜຶ່ງ. ເຮືອນນັ້ນນີ້ກໍຍ່າງຢາກະບັ້ງອີກ. ທຸກໆເຮືອນຈະ ສ່ວນຫຼາຍຈະເຫັນແຕ່ເຂົາເຈົ້າຍ່າງຢາກະບັ້ງ ເພາະວ່າເຂົາເຈົ້າເກັບມາແຕ່ສວນ ລະດູນີ້ມັນເປັນລະດູເກັບຢາ ເກັບມາແຕ່ສວນແລ້ວກໍຍ່າງໄວ້ ຫຼັງຈາກຍ່າງໄວ້ແລ້ວກໍເອົາເຂົ້າໄວ້ຢູ່ເທິງເຮືອນ. ລະດູນີ້ກໍເປັນລະດູແບບ ຢາກເຂົ້າລະດູຝົນແລ້ວ ເປັນລະດູຟ້າໃໝ່ ຝົນໃໝ່ແລ້ວ ຫຼັງຈາກຝົນຕົກໄດ້ສອງເທື່ອສາມເທື່ອແລ້ວກໍ ໃບໄມ້ກໍເລີ່ມປົ່ງແລ້ວ ເຮັດໃຫ້ບັນຍາກາດ ຫຼືວ່າທຳມະຊາດພາຍໃນບ້ານນີ້ກໍມີຄວາມສົດຊື່ນ ໃບໄມ້ກຳລັງປົ່ງນະ ລະດູນີ້ ທ່ານຜູ້ຊົມເອີຍ. ໄປແຕ່ແລະນີ້ ມາຊວນ ວ່າໄປແຕ່ແລະເມື່ອຍນະ. ພໍສະໄລບໍ່? ຜູ້ສາວໄປໄຮ່ ຖືວ່າໄປເກັບຜັກເກັບຫຍ້າຍາມແລງແຫຼະ ໄປໄຮ່ໄປສວນເກັບຜັກຂຶ້ນມາເຮືອນ. ແຕ່ຜູ້ສາວທາງນີ້ນີ້ ຖ້າວ່າເຮົາມາລົມນະ ແບບເວົ້າຖືກຄໍກັນນະ ໄປນຳກັນໄດ້ສະບາຍເດ້ທ່ານຜູ້ຊົມ. ພໍ່ແມ່ເຂົາເຈົ້າກໍອະນຸຍາດໃຫ້ໄປຮົ້ວໄປສວນນຳກັນເລີຍ ຖືວ່າລົມກັນແບບເປັນທຳມະຊາດເດ້. ຮົ້ວຢູ່ໃສກໍຈະເຫັນແຕ່ເຂົາເຈົ້າຈາກຢາສູບ ທຸກໆຊອກ ທຸກມຸມ ທຸກແຈຂອງບ້ານ ເຫັນບໍ່? ຢາສູບນີ້ມີທຸກໆເຮືອນເລີຍ ເພາະວ່າເຂົາເຈົ້າປູກ ປູກກຸ້ມຕົນເອງ ຢາສູບນີ້ບໍ່ໄດ້ຊື້ເລີຍ. ໂອ້ ເຮືອນຫຼັງນີ້ແຮ່ງຢາສູບຫຼາຍ. ຈູດແຕ່ແລະເມື່ອຍນະ ຈູດແຕ່ສະໄລ. ໂອ້ ເຈີງສະໄລບໍ່? ຈູດແຕ່ຈັງມາໃຫ້ ປະຍິງຕະຣຶບນີ້. ໄມ້ແຍະແລ້ວເນາະ. ແມ່ນຫຍັງ ໝາກຫຍັງ? ໝາກຢາຫັ້ນແຫຼະ. ໂອ້ ໝາກຢາສູບຫັ້ນແຫຼະ. ນີ້ໆໆ ທ່ານຜູ້ຊົມ ໝາກຢາສູບນີ້ເດ້ນີ້. ອັນນີ້ມັນເປັນ ໂຕມັນເປັນໝາກ ອົາໝາກໂຕນີ້ແຫຼະ ເຂົາເຈົ້າຕາກແດດໄວ້ ແລ້ວກໍໄປປູກ. ນີ້ ໂຕນີ້ໃບມັນນີ້ ໂຕນີ້ໃບຢາສູບ. ນີ້ ມີທຸກເຮືອນເດີ ແຕ່ວ່າມາເຮືອນຫຼັງນີ້ ເຫັນເຂົາເຈົ້າເອົາແນວໄວ້ ນີ້ ໝາກມັນໂຕນີ້. ໂອ້ ໝາກຢາສູບ ຢາກຄ້າຍຄືກັນກັບໝາກອັນນີ້ ໝາກອີ່ຫຍັງ ຢາກຄືໝາກໄນໂຕຣຈີນອີ່ຫຍັງນະ. ເຂດນີ້ຍາມນີ້ ຖ້າວ່າທຽບໃສ່ເຂດທົ່ງພຽງ ອາກາດກໍຮ້ອນຂະໜາດນັ້ນ ແຕ່ເຂດນີ້ກໍເປັນຍາມຮ້ອນຄືກັນຢູ່ທ່ານຜູ້ຊົມ ແຕ່ມັນກໍຮ້ອນບໍ່ແຮງ ອຸນຫະພູມສູງສຸດອີ່ຫຼີນະ 30 ອົງສາເທົ່ານັ້ນ ສູງສຸດເລີຍ. ເປັນກາງເວັນ ຫຼືວ່າທ່ຽງເພນແຫຼະ ທ່ຽງເພນຍາມເປັນຂອງເດືອນ 4 ເດືອນ 5 ນີ້ ສູງສຸດແມ່ນ 30 ອົງສາເຊ ຕົກກາງຄືນ ອຸນຫະພູມຖືວ່າຢູ່ລະດັບ 24 25 ອົງສາ ພໍດີນອນ ເຂດຊົນນະບົດນີ້ນະ. ເປັນຫຍັງໂຕຄືປະເມຍຫວາ? ເງິນ. ຮະ? ເງິນນີ້ລະ. ເງິນຫຼາຍປັນກັນແລ້ວບໍ່ເງິນນະ? ປັນກັນແລ້ວປະເມຍນະ ບໍ່? ບໍ່ມີເງິນເລີຍນະ. ໂຕໄປກິນເຫຼົ້າຢູ່ໃສມື້ນີ້? ກິນຢູ່ເຮືອນກະເຖົ້າ ຫົວໜ້າໂຕເລີຍ. ໃຜ? ຜູ້ສາວບໍ່? ເຮືອນຜູ້ສາວບໍ່? ເຮືອນໃຜ? ເຮືອນເຈົ້າຢຽບເດ້. ເຮືອນຜູ້ເຖົ້າໂຕຫັ້ນ. ເຮືອນຜູ້ເຖົ້າເຮົາ. ໂຕບໍ່ຄືນເອົາອີກບໍ່ເມຍ? ບໍ່ເອົາເລີຍບໍ່? ຫື? ໂຕບໍ່ຄືນເອົາເມຍບໍ່? ປະເລີຍບໍ່? ຮະ? ປະເລີຍ. ໂອ້ ປະເລີຍ. ບັດຄິດຮອດເຮັດໄດ້ຊະ? ຫາເມຍໃໝ່ບໍ່? ອ້າວ ບໍ່ຈັກແລ້ວ ເຮົາກໍເຈັບນີ້. ເຈັບຫົວ ເຈັບກຳລັງເລີຍ. ໂອ້ຍ ເຮົາກໍຕິເລີຍ. ໂອເຄ. ເຈັບຕີນ ເຈັບຫຼັງເລີຍ. ຢູ່ກັບໃຜບັດນີ້? ຢູ່ຜູ້ດຽວບໍ່ບັດນີ້? ປະເມຍນະ. ຫື? ປະເມຍນີ້ຢູ່ຄົນດຽວບໍ່ບັດນີ້? ຢູ່ຄົນເນາະ ຢູ່ ຢູ່ກັບລູກ. ໃຜຢູ່ນຳ? ຢູ່ວັງເດ້. ຮະ? ວັງເອົາເມຍເດ້. ບັກບັງ. ອ້າວ ດຽວວ່າອອກເຮືອນແລ້ວ ບໍ່ໄດ້ອອກເຮືອນບໍ່? ຫື? ບັງຄືວ່າອອກເຮືອນແລ້ວບໍ່ໄດ້ອອກບໍ່? ຍ້າຍອື່ນເຮືອນນັ້ນ. ໄປຢູ່ເຮືອນໃຫຍ່ບັດນີ້. ນີ້ກໍໃຫຍ່ອີກ. ຕໍ່ແລ້ວ ອອກຫຼັງຢູ່ເຮືອນໃໝ່ອີກ. ແນວນັ້ນບໍ່? ເຮືອນເກົ່າອີກ. ຄົງເຄຢູ່ເຮືອນນັ້ນເດ້. ເຮົາກໍກະຈະ ໂອ້ ນີ້ແຫຼະ ປະແລ້ວສະບາຍເນາະ ປະເມຍເນາະ. ເນາະ ເລາະກິນເຫຼົ້າຢູ່ໃສກໍໄດ້ ບາດນີ້ເຮົາບໍ່ມີເມຍແລ້ວເດ້. ໂອ້ ເຮັດແນວໜຶ່ງເດ້ເຮົາເລີຍ. ເຮັດແນວໃດ? ເຮັດແນວໃດ? ເຮັດແນວທຳມະດານີ້. ຈະວ່າກິນເຫຼົ້າຫຼາຍໂພດ. ບໍ່ແມ່ນເດ້ ກິນເຫຼົ້າ ວຽກ ໃຫ້ນ້ອງເຮົາກໍໄດ້ເຮົາ. ວຽກງານບໍ່ເຮັດ ບໍ່ຈັກ ກິນແຕ່ເຫຼົ້າ. ໂອ້ຍ ໂອ້ ວຽກງານເຮົາກໍຕະຫຼອດ. ກິນແຕ່ເຫຼົ້າຫຼາຍ. ເທື່ອໜຶ່ງ ເທື່ອໜຶ່ງ 200,000 ເອົາຢູ່ກະດໍຕະຫຼອດ. ເອົາຫຍັງຢູ່ກະດໍ? ເຮົາກໍໄດ້ຄິດ. ຮະ? ເອົາຫຍັງຢູ່ກະດໍ? ເຮົາກໍແຕ່ງເລື່ອງເຄີຍເດ້. ເລື່ອງເຄີຍເຮົາ. ໂອ້ຍ ອັນນີ້ແມ່ນພໍ່ຍັງບ້ານນາເດີທ່ານຜູ້ຊົມ. ໂອເຄ. ເພິ່ນປະເມຍລະ ເພິ່ນວ່າບໍ່ ຊ່ຳບໍ່ງໍ້ຊ່ຳເມຍລາວວ່າ ປະໂລດ ຫາໃໝ່ກໍໄດ້ເນາະ. ຄົນຍັງເຈົ້າຊູ້ຍັງຫຼໍ່ຢູ່. ໂອ້ ຄັນມີເງິນໄດ້ໂລດດຽວນີ້ນະ. ໂອ້ຍ ຍາກ ລາວບໍ່ຍາກ ເມຍລາວບໍ່ງໍ້ລາວວ່າ ບໍ່ຍັງ. ທຳໄປ ເຮົາກໍເຈັບນີ້ກໍເຈັບກໍໄດ້ໂລດ ໂອເຄ. ເອີ ໂອເຄເລີຍ ບໍ່ງໍ້ຊ່ຳເມຍເນາະ. ບໍ່ຢ້ານດອກ. ໂອ້ ທຳມະຊາດນີ້ງາມເດ້ທ່ານຜູ້ຊົມເດ້. ໂອເຄ. ອ້າວ ບັນຊວນເດີ. ໂອເຄ. ໄປເບິ່ງແມ່ເຖົ້ານີ້ກ່ອນ ລາວຕາກຫຍັງ ຕາກຢາບໍ່? ເອົາໝໍ້ບໍ່ຈະແລະ ເອົາໝໍ້ນີ້ ເອົາໝໍ້ນ້ອຍນີ້ບໍ່ຈະແລະ ຮະ ໄປເດີ. ໂອ້ ຜູ້ສາວມາແຕ່ອາບນ້ຳ. ບັດນີ້ຊິໃຫ້ທ່ານຜູ້ຊົມມາເບິ່ງວິທີການຕາກຢາເດີທ່ານຜູ້ຊົມ. ເຮືອນແມ່ເຖົ້ານີ້ ແມ່ເຖົ້າຂອງບ່າວສົມບູນເອງ. ນີ້ເດ້ ນີ້ ເຮັດຫຍັງແມ່ເຖົ້າ? ເອີ ລາວຕາກຢາສູບ. ອັນນີ້ແຫຼະຢາສູບທີ່ເຂົາເຈົ້າປູກຫັ້ນເດ້ ເຂົາເຈົ້າປູກເອງນະທ່ານຜູ້ຊົມ. ນີ້ຢາສູບ ມັນເປັນໃບ. ເອົາຫຍັງ? ບໍ່ ບໍ່ ບໍ່. ນີ້ ເຂົາເຈົ້າປິດມາແຕ່ກົກ ແລ້ວເຂົາເຈົ້າກໍຕາກມັນແຫ້ງ ແລ້ວກໍຍັດໃສ່ກະບັ້ງ ແລ້ວກໍມາຂາງໄຟທ່ານຜູ້ຊົມ ຂາງໄຟໃຫ້ມັນເປັນເນື້ອແບບມັນກອບນັ້ນນະ ມັນກອບແລ້ວເຂົາເຈົ້າຈະອົບອີກນະ ອົບແລ້ວກໍຮັກສາໄວ້ສູບ ສູບຍາມແລ້ງນະທ່ານຜູ້ຊົມ. ຖືວ່າກຸ້ມປີເລີຍ ຢາສູບເຂົາເຈົ້ານີ້ ເຂດນີ້ນະ ເຂົາເຈົ້າຈະບໍ່ໄດ້ຊື້ໃນຢາສູບ ສູບຢາປູກເອງ ແລ້ວກໍເປັນຢາທີ່ປອດສານພິດພ້ອມເດ້ທ່ານຜູ້ຊົມນະ. ສັງເກດເບິ່ງໃບມັນກໍຈະຄ້າຍຄືໃບອີ່ຫຍັງ ໃບຜັກກາດຍາວໆນີ້ນະ ແຕ່ວ່າມັນ ເຮົາຫຍ້ຳດິບໆມັນຈະຂົມ ຖ້າເຮົາຫຍ້ຳເບິ່ງນີ້ນະ. ນີ້ໆ ທ່ານຜູ້ຊົມ ສັງເກດເບິ່ງໃບມັນ ໃບຢາ ນີ້ມັນຍັງດິບ ມັນແຫ້ງແລ້ວມັນກໍຈະກອບ ກອບແລ້ວເຂົາເຈົ້າກໍບິດໆໃສ່ກະບັ້ງ. ຢາຕະແມ່. ປູກເອງບໍ່ແມ່ເຖົ້າ? ເອີຍ ເຈົ້າປູກເອງບໍ່ນີ້? ເອີ ປູກເອງເອີຍ. ເອີ ເຮັດເອງ. ກໍເລີຍວ່າຂໍເຂົາ ປູກຕາມມັນແຫ້ງແລ້ວຂາຍບໍ່? ຂາຍອະ. ຂາຍໃຫ້ຫວຽດບໍ່? ຫວຽດເອົາຈະຂາຍອະ. ໂລເທົ່າໃດ? ໂລແສນ. ໂອ້ ໝູໂລ ໝູແສນ. ເອີ ເອີ ລາວເວົ້າໂລ 100,000 ກີບ. ມັນແຫ້ງ ໃນຄັນເຈະຊັບໃນເຈະໝູຊັບໝູແສນ. ເອີ ອັນນີ້ກະລາວນີ້ເດ້. ລາວ ກະລາວນີ້ກະໂລໝູແສນບໍ່? ເອີ ກະໂລໝູແສນນະ ຄັນເຂົາ ເອີ ໂຄ ຕາກໂຄ ເອີ ຕາກມັນແຫ້ງ ລາວເວົ້າ ຈັ່ງໄດ້ໂລລະແສນ. ເຮັດເດ້ ເອົາ. ໂອ້ຍ ນີ້ເຄື່ອງປູກ ອັນນີ້ໝາກກະໂພດ ກໍຈະເກັບມາແລ້ວກໍຕາກແດດໄວ້ໃຫ້ມັນແຫ້ງຈັກໜ່ອຍ ປະມານເດືອນໜ້ານີ້ກໍໄດ້ປູກແລ້ວນີ້. ນີ້ທ່ານຜູ້ຊົມ ຮະ ຄົນລາວເຂົາກໍເອົາຄືກັນ ເອົາເຂົ້າໂຮງງານ ແຕ່ວ່າມັນມີຫຼາຍເຂົາຈັ່ງເອົາອັນນີ້. ແຕ່ເຂດນີ້ກະເຂົາເຈົ້າກໍປູກຫຼາຍຢູ່ນະທ່ານຜູ້ຊົມເລີຍ. ປູກກະບໍ່ໄດ້ຫົດດອກ ປູກນຳນ້ຳເຊ ປູກປະປູກຖິ້ມ ແຕ່ມັນກະງາມ. ບໍ່ໄດ້ເສຍຝຸ່ນ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ຫົດນ້ຳ. ໃຊ້ໂຕກະບັງມັນມີບໍ່? ຮະ? ຫືດກະບັງນະ ຢາກະບັງນະ. ເອີ ບໍ່ໄດ້ ແຍະໜຶ່ງ ບໍ່ໄດ້ເຮັດ. ເອີ ຕອນນັ້ນນີ້ເຮັດ ຍັງທັນໄດ້ແກ່. ເອີ ເອີ ເອີ. ແມ່ເຖົ້ານີ້ລາວກະຢູ່ຄົນດຽວນະ. ອັນນີ້ເປັນແມ່ເຖົ້າ ເປັນແມ່ຂອງແມ່ເມຍບ່າວສົມບູນນີ້ນະທ່ານຜູ້ຊົມນີ້. ລາວຢູ່ແບບພໍພຽງນະ ປູກໝາກນ້ຳ ປູກກິນເອງ. ອັນນີ້ແມ່ນບ້ານນາ ທ່ານຜູ້ຊົມເອີຍນະ. ຍາມຄ່ຳໆ ທ່ານຜູ້ຊົມ ຊ່ວງນີ້ກະ 3 ໂມງເຄິ່ງ ຊິເຂົ້າ 4 ໂມງນີ້ແຫຼະ ບັນຍາກາດຊ່ວງນີ້ນະ ທ່ານຜູ້ຊົມ. ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດເດີ ທ່ານຜູ້ຊົມ. ບັນຍາກາດທຳມະຊາດກະປະມານນີ້ແຫຼະ ແຕ່ຊ່ວງນີ້ອາກາດຮ້ອນແລ້ວ ທ່ານຜູ້ຊົມ ບໍ່ໄດ້ໜາວຄືເກົ່າແລ້ວ. ຮ້ອນກະບໍ່ດົນດອກ ປະມານເດືອນໜຶ່ງກະຊິກັບມາມີຝົນແລ້ວເດ້ ເຂດນີ້ ຮ້ອນປະມານເດືອນໜຶ່ງ. ເດືອນໜ້າກະປະມານວັນທີ 5 ເດືອນ 6 ກະເດືອນທີ 1 ເດືອນ 5 ຝົນກະຕົກ ເລີ່ມຕົກໄປເລີຍ ແລ້ວກະອາກາດກະເຢັນຕະຫຼອດປີບາດນີ້. ຮ້ອນນີ້ກະມີແຕ່ພຽງແຕ່ເດືອນດຽວນັ້ນແຫຼະ ທ່ານຜູ້ຊົມເອີຍ. ເອົາ ສຳລັບຄລິບນີ້ຝາກໄວ້ເທົ່ານີ້ກ່ອນ ທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈຕື່ມ.